ອັບເດດການເຄື່ອນໄຫວລ່າສຸດຂອງເຫດການໄຟໄໝ້ໝົດໝູ່ບ້ານ ລວມທັງໝົດທີ່ຜ່ານມາລະແມ່ນ 67 ຫຼັງຄາເຮືອນປະຊາຊົນໄຮ້ທີ່ເພິ່ງອາໄສ. ກາບທັກທາຍສະບາຍດີ FC ທຸກໆທ່ານ FC ທຸກໆຄົນເນາະ ມາພົບມາພໍ້ກັບຂ້ອຍ ເຈ ບ່າວລາວ. ຄລິບນີ້ເປັນເລື່ອງລາວຂໍ້ມູນຂ່າວສານກ່ຽວກັບເຫດການໄຟໄໝ້ໃນມື້ກ່ອນທີ່ຜ່ານມານີ້ເນາະ. ປັດຈຸບັນນີ້ການເປັນຢູ່ຂອງເຂົາເຈົ້າເປັນແນວໃດເນາະ ມີໜ່ວຍງານໃດໃຫ້ຄວາມຊ່ວຍເຫຼືອຂອງເຂົາເຈົ້າແດ່? ດຽວມື້ນີ້ເຈ ບ່າວລາວຈະນຳພາທຸກຄົນໄປຕິດຕາມ ໄປລາຍງານຂໍ້ມູນຂ່າວສານວ່າປັດຈຸບັນນີ້ຢູ່ຈັ່ງໃດກິນຈັ່ງໃດ ທ່ານຜູ້ຊົມເນາະ. ນີ້ເຈົ້າໃຫ້ເບິ່ງເດີ ເຫດການໄຟໄໝ້ມື້ນັ້ນນະ ເຫຼືອແຕ່ຕໍ ງົວຄວາຍກະບໍ່ມີໝ່ອງຊິໃຫ້ຊົນໃຫ້ສຸກໃຫ້ຢູ່ ບໍ່ມີຮົ່ມຊິໃຫ້ຢູ່ ເຫຼືອແຕ່ເຮືອນຫຼັງດຽວຄໍລໍ ທ່ານຜູ້ຊົມເນາະ. ນີ້ ຄລິບມື້ວານນີ້ພວກເຮົາກະເຮັດໄປແລ້ວ ແຕ່ວ່າມື້ນີ້ພວກເຮົາຈະມາຕິດຕາມກັນລະເດ້ ມື້ນີ້ຕິດຕາມເບິ່ງທ່ານຜູ້ຊົມ ວ່າມັນເປັນແນວໃດ ມີໜ່ວຍງານໃດເຂົ້າໄປຊ່ວຍເຫຼືອແກ້ໄຂບໍ່ເນາະ ພວກເຮົາກໍຈະມາຕິດຕາມກັນ. ນີ້ ມື້ນີ້ຄືລ່າສຸດທ່ານຜູ້ຊົມເນາະ ເຈົ້າແຂວງເຊກອງ ມອບເຄື່ອງຊ່ວຍເຫຼືອບັນເທົາທຸກໃຫ້ປະຊາຊົນບ້ານຕະລຸຍ ໃນວັນທີ 4 ມື້ວານນີ້ທີ່ຜ່ານມາເນາະ ເມສາຜ່ານມາ ທ່ານ ເຫຼັກໄຫຼ ສີວິໄລ ເຈົ້າແຂວງເຊກອງ ໄດ້ຕາງໜ້າໃຫ້ຄະນະພັກອົງການປົກຄອງແຂວງເຊກອງ ກໍຄືຄະນະກຳມະການຄຸ້ມຄອງໄພພິບັດຂັ້ນແຂວງ ມອບເຂົ້າສານ ແລະ ເຄື່ອງອຸປະໂພກບໍລິໂພກ ລວມມູນຄ່າເກືອບ 300 ລ້ານກີບ ເພື່ອຊ່ວຍເຫຼືອບັນເທົາທຸກໃນເບື້ອງຕົ້ນໃຫ້ປະຊາຊົນບ້ານຕະລຸຍ ເມືອງກະລຶມ ແຂວງເຊກອງ ທີ່ໄດ້ຮັບຜົນກະທົບຈາກອັກຄີໄພໄຟໄໝ້ເຮືອນ, ຕາງໜ້າຮັບໂດຍທ່ານ ສາມໄຊ ສາຍຈື່ດຳ ນາຍບ້ານບ້ານຕະລຸຍ. ເຄື່ອງທີ່ນຳມາມອບຄັ້ງນີ້ປະກອບມີເຂົ້າສານໜຽວ, ໝີ່ໄວໆ, ປາກະປ໋ອງ, ນ້ຳດື່ມ, ສາດ, ຜ້າຫົ່ມ, ເຄື່ອງນຸ່ງຫົ່ມ, ເຄື່ອງກອງນ້ຳສະອາດ ທີ່ໄດ້ຮັບຈາກການປະກອບສ່ວນຂອງບໍລິສັດ ກົງໃຈກໍ່ສ້າງ, ບໍລິສັດສິດທິໄຊ, ບໍລິສັດດາກຈຶງສຳຫຼວດແຮ່ທາດ, ອົງການກາແດງແຂວງ ແລະ ຄະນະກຳມະການຄຸ້ມຄອງໄພພິບັດຂັ້ນແຂວງ. ເຫດການໄຟໄໝ້ເຮືອນປະຊາຊົນບ້ານຕະລຸຍ ເມືອງກະລຶມ ເກີດຂຶ້ນໃນວັນທີ 3 ເມສາທີ່ຜ່ານມາ, ໂດຍມີເຮືອນປະຊາຊົນທີ່ຖືກໄຟໄໝ້ຮັບຄວາມເສຍຫາຍຈຳນວນ 35 ຫຼັງ. ເອົ້າ ຄືວ່າ 35 ຫຼັງ ທ່ານຜູ້ຊົມເອີຍ. ສ່ວນສາເຫດໄຟໄໝ້ ແລະ ມູນຄ່າຄວາມເສຍຫາຍລາຍລະອຽດ ເຈົ້າໜ້າທີ່ອຳນາດການປົກຄອງ ຂະແໜງການທີ່ກ່ຽວຂ້ອງຍັງຢູ່ຂັ້ນຕອນການປະເມີນ. ອັນນີ້ຄືພາບບັນຍາກາດທີ່ທາງແຂວງໄປມອບເຂົ້າສານອາຫານແຫ້ງເນາະ ທ່ານຜູ້ຊົມເນາະ. ອັນນີ້ໄດ້ຂໍ້ມູນມາຈາກເພຈໂທລະໂຄ່ງລາວເດີ. ເຖິງແມ່ນວ່າມັນບໍ່ຫຼວງບໍ່ຫຼາຍ, ອັນນີ້ກໍເປັນການເຂົາເອີ້ນວ່າຊ່ວຍເຫຼືອຂັ້ນເບື້ອງຕົ້ນ, ຂັ້ນພື້ນຖານເນາະ. ຄັນວ່າຈະບໍ່ລົງມາເລີຍ ມັນກໍຈະບໍ່ຄື, ກໍເລີຍວ່າພາກັນລົງມາ, ແຕ່ວ່າໄດ້ຮັບການສະໜັບສະໜູນການຊ່ວຍເຫຼືອຈາກສາມບໍລິສັດໃຫຍ່ໆ ເປັນມູນຄ່າ 300 ກວ່າລ້ານກີບ ທ່ານຜູ້ຊົມ. ຕາມທີ່ເບິ່ງເຄື່ອງຂອງເຄື່ອງນຸ່ງເຄື່ອງຖືແລ້ວ ອາຫານການກິນກະຈະຢູ່ໄດ້ປະມານອາທິດໜຶ່ງ, ນອກຈາກອາທິດໜຶ່ງເປັນຕົ້ນໄປແລ້ວ ຈະຢູ່ຈັ່ງໃດ ຈະກິນຈັ່ງໃດ? ເຮືອນຊານບ້ານຊ່ອງເດ້ ສູນເດ້ ສູນພັກພິງຊົ່ວຄາວເດ້. ອັນນີ້ບໍ່ເຫັນເຂົາເຈົ້າໄດ້ເວົ້າໄດ້ເຖິງເລີຍ. ບັນຫາຄືໝ່ອງຢູ່ໝ່ອງຊົນ ທ່ານຜູ້ຊົມ. ແຕ່ວ່າບໍ່ຊ່ວຍເຫຼືອກໍບໍ່ເປັນຫຍັງດອກ. ບ້ານເຮົານີ້ມັນຕິດພັນກັບທຳມະຊາດ, ຄົນລາວຂອງພວກເຮົາກໍແຄ່ເລີ່ມຕົ້ນໃໝ່. ໄມ້ກໍຍັງຫຼາຍ, ເຂົ້າປ່າຕັດໄມ້ເລື່ອຍໄມ້ຫັ້ນລະຕິ ລະມາປຸກເຮືອນຊານບ້ານຊ່ອງ ທ່ານຜູ້ຊົມເອີຍ. ອັນນີ້ຄືຄວາມທຸກຄວາມຍາກ ຄວາມລຳບາກຂາດເຂີນ. ຖ້າຈະອີງໃສ່ລັດຖະບານ, ລັດຖະບານເຮົາກໍບໍ່ມີເງິນບໍ່ມີຄຳດັ່ງທີ່ພວກເຈົ້າຮູ້. ຄືຢູ່ໃນນີ້ກະຂໍ້ມູນຂ່າວສານນີ້ ການຊ່ວຍເຫຼືອຄັ້ງນີ້ກໍບໍ່ໄດ້ມາຈາກພາກລັດຖະບານຂອງພວກເຮົາແຕ່ຢ່າງໃດ, ໄດ້ມາຈາກສາມບໍລິສັດໃຫຍ່ໆ ແລ້ວມາມອບໃຫ້ລັດຖະບານ, ລັດຖະບານເອົາໄປມອບໃຫ້ປະຊາຊົນ, ລັດຖະບານກໍມີໜ້າມີຕາ, ແຕ່ເຂົາກໍບໍ່ລືມບຸນລືມຄຸນສາມບໍລິສັດໃຫຍ່ນີ້ທີ່ນອນຢູ່ທາງແຂວງເຊກອງ. ທ່ານຜູ້ຊົມເນາະ, ໃຫ້ຕິດຕາມຢ່າງຕໍ່ເນື່ອງເດີ້ ວ່າພາກລັດຂອງພວກເຮົາຈະມີການເໜັງຕີງຄືຈັ່ງໃດ, ຈະເກນເອົາອ້າຍນ້ອງທະຫານມາຄືເຫດເກີດຢູ່ຫຼາຍບ່ອນຫຼາຍທີ່ບໍ່, ເອົາອ້າຍນ້ອງທະຫານມາປຸກເຮືອນປຸກຊານປຸກຕູບໃຫ້ຢູ່ຊົ່ວຄາວ, ແລ້ວສຳລັບເຮືອນຊານບ້ານຊ່ອງ ເຮືອນກໍ່ເຮືອນງາມກະໂຕໃຜໂຕມັນນັ້ນແຫຼະເນາະ. ຜູ້ໃດຢາກໄດ້ຜູ້ນັ້ນກະຫາເອງຫັ້ນແຫຼະ ຕາມທີ່ພວກເຮົາຮູ້ເນາະ. ຈະໃຫ້ລັດຖະບານຂອງພວກເຮົາຈົກເງິນຈົກຄຳໄປເຮັດ, ທຸກມື້ນີ້ລັດຖະບານຍັງມີໜີ້ກໍບໍ່ແມ່ນນ້ອຍໆເນາະ ທີ່ຈະໄປໃຊ້ຈ່າຍໃຫ້ຕ່າງປະເທດ. ເພາະສະນັ້ນແລ້ວ ພວກເຮົາຊ່ວຍເຫຼືອສ່ຳທີ່ເຂົາຊ່ວຍເຫຼືອໄດ້, ພາກລັດຖະບານຂອງພວກເຮົາກໍໄດ້ເນາະ. ເຫຼືອຈາກນັ້ນກໍໃຫ້ພໍ່ແມ່ປະຊາຊົນພາກັນອົດທຳມາຫາກິນສູ້ຊົນຕໍ່ໄປ ທ່ານຜູ້ຊົມເອີຍ. ສະໄໝແຕ່ກີ້ເຮົາກໍບໍ່ມີ, ພໍເຮົາມີແລ້ວມັນເກີດອັກຄີໄພໄຟໄໝ້, ເຮົາກໍກັບຄືນໄປນັບໜຶ່ງໃໝ່, ເລີ່ມສູນໃໝ່ ແລະ ເຮົາກໍຈະມີຄວາມເຂັ້ມແຂງເນາະ, ຕ້ອງດູແລເບິ່ງແຍງຕົນເອງ. ຊົມເຊີຍການຊ່ວຍເຫຼືອຈາກພາກລັດເຮົາຄັ້ງນີ້, ຄັນຊິວ່າຈາກພາກລັດມັນກໍບໍ່ແມ່ນເດ້ເນາະ, ຈາກສາມບໍລິສັດ, ຈາກສາມບໍລິສັດ ແຕ່ວ່ານຳພາໂດຍທາງພາກລັດຂອງພວກເຮົານີ້ແຫຼະ. ຍາມໃດກໍດ້ວຍການນຳພາອັນສະຫຼາດສ່ອງໃສຂອງພັກຂອງລັດຂອງພວກເຮົາ, ກໍໃນທີ່ສຸດເພິ່ນກໍສາມາດຂົນຂວາຍຈາກສາມບໍລິສັດໃຫຍ່ ກໍໄດ້ເງິນຊື້ເຂົ້າຊື້ຂອງ ຊື້ເຄື່ອງນຸ່ງຂອງຖື, ເຂົາເອີ້ນວ່າໄປຊ່ວຍເຫຼືອຂັ້ນເບື້ອງຕົ້ນ ຂັ້ນພື້ນຖານ ໃຫ້ພີ່ນ້ອງຊາວບ້ານຕະລຸຍທີ່ປະສົບເຄາະຮ້າຍໃນຄັ້ງນີ້ ຕາມທີ່ເຂົາຂຽນຢູ່ໃນຫົວຂໍ້ວ່າ 67 ຫຼັງຄາເຮືອນ, ແຕ່ວ່າຢູ່ໃນຂ່າວນີ້ສຳຜັດວ່າມາຂຽນວ່າ 35 ຫຼັງຄາເຮືອນ. ສະຫຼຸບແລ້ວມັນເສຍຫາຍສ່ຳໃດກັນແທ້ ທ່ານຜູ້ຊົມ? ນາຍບ້ານລາຍງານວ່າແນວໜຶ່ງ, ທາງອົງການຈັດຕັ້ງລາຍງານວ່າແນວໜຶ່ງນະ. ເຮົາກະຟັງຫູໄວ້ຫູເນາະ. ເຫດການຄັ້ງນີ້ກະເປັນເຫດການທີ່ພວກເຮົາຊາວລາວຈະຈົດຈຳໄປຕະຫຼອດຊີວິດເນາະ, ຖືວ່າເປັນຄັ້ງຍິ່ງໃຫຍ່ທີ່ສຸດໝົດໝູ່ບ້ານ ທ່ານຜູ້ຊົມ, ໝົດບ້ານເດ້. ໝູ່ບ້ານນີ້ມີຫຼາຍຫຼັງຄາເຮືອນຄືໄໝ້ວອດ. ເພາະສະນັ້ນແລ້ວ ໂອ້ ຕໍ່ນີ້ໄປເຂົາຊິກິນ ເຂົາຊິຢູ່ ເຂົາຊິເອົາເຮືອນໃສມານອນມາຊົນ, ອັນນັ້ນເປັນເລື່ອງຂອງເຂົາເດ້ບັດນີ້. ພາກລັດເຮົາຊ່ວຍເຫຼືອສ່ຳນີ້, ແຕ່ອາດຈະມີຄັ້ງທີສອງຢູ່, ແຕ່ບໍ່ຮູ້ວ່າເມື່ອໃດຕອນໃດ. ເຮົາຕ້ອງກົດໄລກົດແຊຄລິບນີ້ເບິ່ງກັນຍາວນານເນາະ. ຄລິບນີ້ຂໍຝາກຝັງໄວ້ສ່ຳນີ້ແຫຼະເດີ້. ຝາກຝັງທຸກຄົນກົດໄລກົດແຊກົດຕິດຕາມ ເພື່ອຈະບໍ່ພາດໃນຄລິບຕໍ່ໄປ. ທີ່ສຳຄັນຢ່າກົດຂ້າມໂຄສະນາເນາະ, ເພື່ອເປັນກຳລັງອົກກຳລັງໃຈໃຫ້ຂ້າພະເຈົ້າໄປຊອກຫາຂໍ້ມູນຂ່າວສານມາລາຍງານໃຫ້ທຸກຄົນໄດ້ຟັງ. ແລະທີ່ສຳຄັນເນາະ, ໄປມີຄຳຕຳໜິຕິຊົມ ຄຳຄິດຄຳເຫັນແນວໃດ ກໍສາມາດສົ່ງມາໃຕ້ຄອມເມັນໄດ້ ມາແລກປ່ຽນບົດຮຽນນຳກັນໄດ້ເນາະ. ເອົາ ຄລິບນີ້ກໍບໍ່ມີຫຍັງຫຼາຍ, ພົບກັນໃໝ່ໃນຄລິບໜ້າ. ສຳລັບຄລິບນີ້ກໍຕ້ອງຂໍກ່າວຄຳວ່າສະບາຍດີ.